ທາງຊ່າງເພິ່ນເຮັດເກັ່ງໆເນາະ. ໂອ້ ສະບາຍດີບ່າວພອດເດີ. ສະບາຍດີບ່າວແອນ. ສະບາຍດີ. ເອົ້າ ສະບາຍດີພີ່ນ້ອງເອີຍ. ອັນ ຊິໃຫ້ເພິ່ນອ້ອມທາງລ່າງກ່ອນ ພີ່ນ້ອງເອີຍ. ອັນນີ້ກໍຄືກັນອັນນັ້ນພີ່ນ້ອງເອີຍ ກັນສາດ ກັນນ້ຳເຂົ້າມາພີ່ນ້ອງເອີຍ ບໍ່ໃຫ້ນ້ຳໄຫຼເຂົ້າມາ. ດຽວເຊາະໆໄດ້ບໍ່ຊ່າງ? ເຊາະໆ ແລ້ວເອົາສັງສີວາງພື້ນລົງໄປ ເພາະບໍ່ໃຫ້ນ້ຳມັນ ເວລາອັນນັ້ນ ນ້ຳຊຶມເຂົ້າມານະ. ເອີ ເຮັດເປັນລາງວ່າຊັ້ນແຫຼະເນາະ ພີ່ນ້ອງເອີຍ. ນີ້ແຫຼະ ເວລາຝົນຕົກເພິ່ນ ນ້ຳກໍຊິບໍ່ໄດ້ໄຫຼເຂົ້າມານີ້ໜ້ອຍໜຶ່ງເນາະ. ຢ່າງໜ້ອຍກໍຊິໃຫ້ເພິ່ນ ໃຫ້ບ່າວເວີຍ ເວລາຝົນຕົກແຮງໆ ກໍຊິໃຫ້ເອົາເວີຍ ເອົາດິນເປິະໆ ໃສ່ກັບສັງກະສີໄວ້ ພີ່ນ້ອງເອີຍເນາະ. ມັນກໍຈະບໍ່ໄຫຼເຂົ້າມາ ພີ່ນ້ອງເອີຍ. ພີ່ນ້ອງເນາະ ປະຕູກະ ໂອ້ ສຸດຍອດພີ່ນ້ອງເອີຍ ງາມໆ. ປະຕູຫ້ອງເຊົ່າ. ເອີ ປະຕູຫ້ອງເຊົ່າພີ່ນ້ອງເອີຍ ຊ່າງເພິ່ນວ່າ ຄັກໆໆ ພີ່ນ້ອງເອີຍ ປະຕູຫ້ອງເຊົ່າ ມີລອງເທົ້າສອງຄູ່ຄຽງກັນ. ເອີຍ ມັນບໍ່ແມ່ນລະພີ່ນ້ອງເອີຍ ອັນ ຄືວ່າປະຕູເພິ່ນງາມໄດ໋ພີ່ນ້ອງເອີຍ ຄັກອີ່ຫຼີ ເພິ່ນເຮັດຊ່າງເພິ່ນນີ້ ມືອາຊີບ. ແບບນີ້ເນາະ ກໍຖືວ່າໃຫຍ່ພໍສົມຄວນເນາະ ຕາມທີ່ພີ່ໆນ້ອງໆຂໍມາພີ່ນ້ອງເອີຍ. ພໍ່ແມ່ພີ່ນ້ອງເພິ່ນຂໍມາເນາະ ພີ່ປ້ານ້າອາເພິ່ນຂໍມາໃຫ້ອອກມາ 3 ແມັດເນາະ ກໍໄດ້ ທາງເຮົາກໍໄດ້ດຳເນີນການເສັດແລ້ວເນາະ ກະເປັນຄວາມຍາວກໍຊິຖືກຢູ່ 3 ແມັດເນາະພີ່ນ້ອງເນາະ. ສົມໃຈພີ່ນ້ອງເອີຍ 3 ແມັດ 2 ຟຸດພີ່ນ້ອງເອີຍ ຕໍ່ອອກມາພໍດີ. ໂອ້ຍ ທາງຊ່າງນີ້ລະອຽດພີ່ນ້ອງເອີຍ ຍອມຮັບວ່າງາມເພິ່ນເຮັດເນາະ. ກໍຖືວ່າຂຶ້ນມານີ້ກໍຊິອັນນັ້ນເລີຍພີ່ນ້ອງເອີຍ ເປັນກະຕ໊ອບອັນນັ້ນເລີຍ ນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ. ທາງຊ່າງເພິ່ນເຮັດເກັ່ງໆເນາະ. ໂອ້ ສະບາຍດີບ່າວພອດເດີ. ສະບາຍດີບ່າວແອນ. ສະບາຍດີ. ເອົ້າ ສະບາຍດີພີ່ນ້ອງເອີຍ. ອັນ ຊິໃຫ້ເພິ່ນອ້ອມທາງລ່າງກ່ອນ ພີ່ນ້ອງເອີຍ. ອັນນີ້ກໍຄືກັນອັນນັ້ນພີ່ນ້ອງເອີຍ ກັນສາດ ກັນນ້ຳເຂົ້າມາພີ່ນ້ອງເອີຍ ບໍ່ໃຫ້ນ້ຳໄຫຼເຂົ້າມາ. ດຽວເຊາະໆໄດ້ບໍ່ຊ່າງ? ເຊາະໆ ແລ້ວເອົາສັງສີວາງພື້ນລົງໄປ ເພາະບໍ່ໃຫ້ນ້ຳມັນ ເວລາອັນນັ້ນ ນ້ຳຊຶມເຂົ້າມານະ. ເອີ ເຮັດເປັນລາງວ່າຊັ້ນແຫຼະເນາະ ພີ່ນ້ອງເອີຍ. ນີ້ແຫຼະ ເວລາຝົນຕົກເພິ່ນ ນ້ຳກໍຊິບໍ່ໄດ້ໄຫຼເຂົ້າມານີ້ໜ້ອຍໜຶ່ງເນາະ. ຢ່າງໜ້ອຍກໍຊິໃຫ້ເພິ່ນ ໃຫ້ບ່າວເວີຍ ເວລາຝົນຕົກແຮງໆ ກໍຊິໃຫ້ເອົາເວີຍ ເອົາດິນເປິະໆ ໃສ່ກັບສັງກະສີໄວ້ພີ່ນ້ອງເອີຍເນາະ. ມັນກໍຈະບໍ່ໄຫຼເຂົ້າມາພີ່ນ້ອງເອີຍເນາະ. ນີ້ ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນອນຫຼັບຄັກ ເອີ ນີ້ ນອນຫຼັບກັບມັນຍັງເລີຍ. ມື້ຄືນນີ້ຫຼັບບໍ່ສະໜິດບໍ່? ເປັນແນວໃດ? ເປັນຫ່ວງລົດ? ບໍ່ໄດ້ຫຼັບ. ເປັນແນວໃດ? ຫ່ວງ ບໍ່ເລື່ອງສະຖານທີ່ ເປັນບໍ່? ມື້ແລງ ຄິດວ່າເປັນຫ່ວງລົດຫຼາຍບໍ່? ເພາະເປັນຫ່ວງລົດຈົນນອນວ່າ ເປັນຫ່ວງລົດພ້ອມ ຈົນນອນວ່າຝັນວ່າລົດເສຍບໍ່? ບໍ່ ບໍ່ໄດ້ຄ່ອຍເປັນຫ່ວງປານໃດ. ບໍ່ວ່າສັນຍາເນາະ. ແມ່ນ. ອັນນອນສາມມື້ກໍຝັນສາມມື້ວ່າລົດເສຍ. ບໍ່ ແມ່ນວ່າມັນບໍ່ມີຄອກເນາະ. ເອີ ແບບຄ້າຍໆວ່າມັນເອົາເກັບເອົາໄປຝັນເດ້ ຈົນຝັນວ່າຄົນມາລັກລົດເພິ່ນວ່າ ໄລ່ຕີຄົນລັກລົດເພິ່ນເວົ້າໃນຄວາມຝັນເນາະ. ເອີ ພີ່ນ້ອງເອີຍ ກໍບັດນີ້ກໍຊິແໜ້ນແນ່ເນາະ. ຫຼັງຈາກນີ້ໄປກໍຊິໂອເຄຢູ່ພີ່ນ້ອງເອີຍ. ນີ້ ເບິ່ງດູ ກະເຮົາຊິຈົ່ງອັນຊ່ອງລົມເນາະ ບ່າວພອດເນາະ ຕາມຈຸດປະສົງຂອງແມ່ເພິ່ນວ່າ ສົ່ງຊ່ອງລົມ. ບໍ່ ເຮົາຕອກໄມ້ອີກແສນໜຶ່ງກໍໄດ້ໄປແລ້ວ ເຮົາຕອກເອງ. ເອີ ເຮົາແຫຼະ ເຮົາໄປຫາໄມ້ມາຕອກເອງເນາະ ເຮັດຊ່ອງລົມນຳພີ່ນ້ອງເອີຍ. ມັນຖ້າມືດຫຼາຍມັນກໍຮ້ອນເນາະ ຊ່ວງນີ້ມັນກໍຮ້ອນ. ໃສ່ຊ່ອງລົມນຳເນາະ. ເອົາ ພີ່ນ້ອງເອີຍ ຖືວ່າຄັກເນາະ ຄັກເນາະ ບ່າວແອນເນາະ. ຮອບນີ້ຍອມຮັບວ່າຊ່າງສີມືດີອີ່ຫຼີພີ່ນ້ອງເອີຍ. ເພິ່ນເຮັດເຮືອນມາຫຼາຍຫຼັງແລ້ວເດ້ນີ້ພີ່ນ້ອງເນາະ. ຕະຫຼອດ. ເອີ ໂອ້ ອັນແບບເປັນຊ່າງມາໂດຍຕົງພີ່ນ້ອງເອີຍເນາະ. ກໍຖືວ່າຖືກໝ່ອງຖືກແຈພີ່ນ້ອງເອີຍ ຊ່າງກໍໄດ້. ເອີ ເພິ່ນກໍເຮັດດີພີ່ນ້ອງເອີຍ. ນີ້ເນາະ. ຄັກແຮງພີ່ນ້ອງເອີຍ ບາດນີ້. ປູເບິດລະ. ຫຶ? ຕະປູເບິດລະ. ປູຕົວໃດ? ປູນ້ອຍໆນີ້ແຫຼະ. ປູແປ້ນນີ້ບໍ່? ໃຫ້ນ້ອງເບີດໄປຊື້ນີ້. ເອີ ເອົາ ໄປຊື້ຕະປູມາອີກທີໜຶ່ງພີ່ນ້ອງເອີຍ. ຄືຈີກງ່າຍຢູ່ນີ້. ຈີກເອົາແລ້ວເນາະ. ເຮົາເອົາຜ້າຕອກປັງປັງປັງໄດ້. ເອົ້າ ພີ່ນ້ອງເອີຍ ຊິໄດ້ໃຫ້ທາງອັນອາເວີຍໄປຊື້. ເວີຍ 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 ໄປຊື້ຕະປູໃໝ່ອີກທີໜຶ່ງ. ມາເອົາເງິນມາ. ເອົາໂລໜຶ່ງເລີຍ. ຫຼາຍເຕີບເລີຍ. ເອົາ ຄົນເຮົາເດ້. ເອົາ ຈະໄດ້ໃຫ້ທາງອາເວີຍໄປຊື້. ບໍ່ຮູ້ວ່າໂລເທົ່າໃດເວີຍ. 30. ຕ້ອງໃຊ້ຈະໂລໜຶ່ງເທົ່າໃດ. ເອົາ 15,000 ກັນກໍໄດ້ເນາະ ມັນຊິເຫຼືອ. ນີ້ ໂຕນີ້ໄດ້ຍັງຕອກຫຼາຍ ບໍ່? ເອົາ ເດ້ ເຮົາສາມທີ ເອົາໂລໜຶ່ງເລີຍ. ເອີ ເອົາໂລໜຶ່ງພີ່ນ້ອງເອີຍ. ກໍໃຊ້ຫຼາຍພໍສົມຄວນພີ່ນ້ອງເອີຍ ຕະປູກໍໄດ້. ຈຸດປະສົງທາງແມ່ຕູ້ບໍ່ລະ? ໂດຍ ເອົ້າ ສະບາຍດີ. ໂອ້ ໂດຍ ໂດຍ ໂດຍ. ເອົ້າ ໄປຊື້ຕະປູເດີເຈົ້າເດີ. ໂດຍ. ເອົ້າ ພີ່ນ້ອງເອີຍ ຈະໃຫ້ທາງອາເບີດໄປຊື້ຕະປູກ່ອນ. ເອົາ 30,000 ໂລໜຶ່ງ. ຊື້ຮ້ານມັນຖືກເດີ. ເອີ ຮ້ານໃສ ຮ້ານຕົວໃດ? ຕະປູ ຕອກສັງກະສີເດີ ຕະປູແບ້ເດີ. ຕະປູແບ້ເດີ. ເອີ ຕ້ອງຂາຍກັບເງິນ. ແຕ່ຮ້ານຕະລຸ່ມບໍ່ ຮ້ານບໍ່ພໍດອກ ບໍ່ພໍດີຈັກດອກ. ຮ້ານໂຕແພງມື້ນີ້ຊື້ໄດ໋. ຢ່າໄປຊື້ໃນຮ້ານນະ ແພງ. ນອນຢູ່ ໂອ້ຍ ນີ້ພີ່ນ້ອງເອີຍ ດຽວໆ ພີ່ນ້ອງເອີຍ ສັງກະສີກໍບໍ່ພໍ ພີ່ນ້ອງເອີຍ ຍັງອີກແຜ່ນໜຶ່ງ ຊິໄດ້ເອົາຊື້ມາອີກ. ເອົາແຜ່ນໜຶ່ງ 6 ຟຸດເດີ 6 ຟຸດ. ເອົາ ພີ່ນ້ອງເອີຍ ກໍຈະໄດ້ເພີ່ມເຕີມອີກ ສັງກະສີກໍໄດ້ ພີ່ນ້ອງເອີຍ ໃສ່ໃຫ້ມັນພໍເລີຍ ພີ່ນ້ອງເອີຍ ຍັງເຫຼືອໜ້ອຍດຽວ. ນີ້ ເປັນຈັ່ງໃດພີ່ນ້ອງ ແນມເບິ່ງດູ ຊົງແນມມາແຕ່ໄກ ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງ ໄອ້ຂ້າງຫຼັງຊິບໍ່ງາມແດ່ ແຕ່ວ່າຂ້າງໜ້ານີ້ງາມໆ ພີ່ນ້ອງເອີຍ ງາມຄັກອີ່ຫຼີເນາະ. ເອົ້າ ໂອ້ຍ ນີ້ ພີ່ນ້ອງເອີຍ ຕະປູຊະເພິ່ນກໍໄວ້ຢູ່ນີ້ ນີ້ພີ່ນ້ອງເອີຍ ເພິ່ນຝາກມາໃຫ້ແຕ່ແລກໆ ແຕ່ດົນໆແຫຼະ ແຕ່ວ່າເຮົາບໍ່ໄດ້ມີໂຄງການ ກໍເລີຍເກັບເງິນເພິ່ນໄວ້ ເອົາມາໃສ່ຕົວນີ້. ແມ່ນ ກໍເງິນທຸກບາດທຸກສະຕາງທຸກກີບ. ຮະ? ນີ້ ບໍ່ແມ່ນ ຫຍັງກໍ ໂດນ ຮະ? ຄັກບໍ່ ບ່າວພອນ ບັດນີ້? ຄັກ ເນາະ ອັນ ເປັນໄດເໝາະບໍ່ ກໍ່ແອວດ້ວຍສັງກະສີ? ເໝາະຄັກ ເໝາະ ເໝາະເນາະ ແລະເຮັດຊ່ອງລົມນຳເນາະ ລົມຈະໄດ້ຜ່ານ ຊ່ອງລົມຕົວນີ້ ຊ່ອງລົມຜ່ານເບິດເລີຍເນາະ. ແມ່ນ ເຮົາຊິບໍ່ເຮັດແທັບ ອອກແບບອັນສັງກະສີຕົວນີ້ ແມ່ນ ແມ່ຕູ້ບອກໃຫ້ອອກແບບແບບຊີ້ ອັນທາງລ່າງອັນເອົາອັນນັ້ນເດີລູກ ເພິ່ນວ່າ ໂຈ້ຍຫັ້ນນະ ແມ່ນບໍ່? ເອີ ນີ້ເດ້ນີ້ ປູເຈົ້າເນາະ ນີ້ເນາະ. ເອົາ ພີ່ນ້ອງເອີຍ ຊິໄດ້ໃສ່ແລ້ວແຫຼະ ນີ້ ຂຶ້ນໄປເລີຍ. ເອົາທາງຕັ້ງໄດ້ບໍ່? ມັນຈັ່ງສອງແຜ່ນ ເທິງບໍ່ທາງຕັ້ງ? ເອົາທາງຕັ້ງ ເອົາທາງຕັ້ງສອງແຜ່ນເລີຍ. ໂອ້ ຢາກໃຫ້ມີຊ່ອງລົມນຳແດ່ໜ້ອຍໜຶ່ງກໍໄດ້ເນາະ. ແມ່ນໆໆ ເອົາ ພີ່ນ້ອງເອີຍ ອັນເດ ພໍດີ ພໍດີ ໂອ້ ພໍດີມີຊ່ອງລົມນະ. ເອີ ປິດສັງກະສີ ເອີ ອັນເດ ທາງພື້ນເດ້ ມັນກໍຊິບໍ່ປິດສັງກະສີ ປິດແລ້ວ ປິດເລີຍ ປິດ ປິດກະຢ່າມັນ ປິດກະຢ່າມັນ. ໂອເຄ ບໍ່ເປັນຫຍັງ. ຖ່າຍແລ້ວເບິ່ງຂ້າງໃນ. ໂອເຄ ໂອເຄ ເພາະວ່າກໍເຮົາກໍອະທິບາຍໃຫ້ເພິ່ນວ່າມັນຕັດມາກໍຍາກ. ໂອເຄ ເອົາຊະໄປເລີຍ. ຕົວນີ້ຫ້ຽນມັນກໍອາດຈະຍັງສັງກະສີຄືເກົ່າກໍໄດ້. ເອົາ ໂອເຄ ບໍ່ຕ້ອງຕັດອັນນັ້ນເນາະ. ຕັດມັນກໍຊິຫຼຸດອອກ. ຫຼືວ່າເອົາຫຍັບຂຶ້ນບໍ່? ຫຍັບຂຶ້ນ ບໍ່ ບໍ່ ໃຫ້ມັນເປັນຊ່ອງລົມເວີຍ. ເຮົາຊິແບບວ່າຢາກໃຫ້ມັນເປັນຊ່ອງລົມ. ເອົາ ພີ່ນ້ອງເອີຍ ເນາະ ນີ້ພີ່ນ້ອງເອີຍ ກໍຖືວ່າມື້ນີ້ກະ ອັນ ຊິແລ້ວເນາະ. ແລ້ວ ແລ້ວ 5 ໂມງກວ່າ ໆ 5 ໂມງກວ່າ ໆ ແມ່ນໆ ເນາະ ໂອເຄເນາະ ພີ່ນ້ອງເນາະ. ທີມງານຂອງເຮົາກະທຳເຕັມທີ່ເນາະ ພີ່ນ້ອງເນາະ. ເຕັມທີ່ອີ່ຫຼີ ສ່ຳທີ່ງົບມີເນາະ. ນອນໃນຕະລ່າງຕຽງເພິ່ນນະ. ເອີ ເຮົາບໍ່ໄດ້ຖ່າຍໃຫ້ເບິ່ງ. ເອີ ໄປນອນໃນຕະລ່າງ ນອນເຝົ້າລົດເນາະ ເປັນຫ່ວງລົດ. ນອນເຝົ້າລົດຢູ່ຕະລ່າງຕຽງ ບໍ່ໄດ້ຂຶ້ນນອນທາງເຮືອນ. ບໍ່ແມ່ນຕະລ່າງຕຽງ ຕະລ່າງເຮືອນເຂົາ. ແມ່ນ. ເອີ. ບັດນີ້ເຮົາກໍຊິບໍ່ໄດ້ອັນນອນລະແວງອີກແລ້ວເນາະ. ແມ່ນ ວ່າອັນນັ້ນຈົນນອນບໍ່ຫຼັບແໝ. ນີ້ນະ ເພິ່ນບອກໄວ້ນອນກອດລົດໄວ້ພີ່ນ້ອງເອີຍ. ເປັນຫ່ວງລົດພີ່ນ້ອງ ຄັນດຽວນີ້. ຖ້າຫາຍໄປກໍແລ້ວເນາະ ຄັນດຽວ. ມີປັນຍາຊື້ 40,000 ກວ່າ 50,000. ແມ່ນໆ ພີ່ນ້ອງເອີຍ. ເອົ້າ ຢູທູບຈັກເດືອນ ບັດນີ້ຈະຊິໄດ້. ເອົ້າ ສູ້ໆ ແຕ່ລະຄົນກໍໄດ້ ພີ່ນ້ອງເອີຍ. ທາງຊ່າງເພິ່ນກໍສູ້ອີ່ຫຼີຫຼໍ. ຂອບບຸນຂອບຄຸນຊ່າງເພິ່ນເນາະ. ຖ້າບໍ່ມີຊ່າງອັນສີມືດີວ່າຊີ້ກະ ອອກມາກໍບໍ່ຄົງຊິບໍ່ງາມເນາະຊ່າງເນາະ. ຊ່າງແມ່ນຕ້ອງເວົ້າຮູບຫຼໍ່ຊ່າງເນາະ ພີ່ນ້ອງເອີຍ. ຊ່າງແຕ່ລະຄົນພີ່ນ້ອງເອີຍ. ນີ້ ເປັນຫຍັງຄືໃສ່ຜ້າກະແຕແດ່ ກໍຄືຢ້ານມັນເປື່ອຍພີ່ນ້ອງ. ອັນແນມມາຂ້າງນອກງາມເດ້ພີ່ນ້ອງເອີຍ ແນມມາຊົງຂ້າງນອກເນາະ. ອັນເຂົາຮຽກວ່າທຳມະດາພີ່ນ້ອງເອີຍ ບໍ່ຕ້ອງຄິດຫຍັງຫຼາຍພີ່ນ້ອງເອີຍ. ຮະ ບໍ່ເປັນຫຍັງ ບໍ່ເປັນຫຍັງ ຂໍແຕ່ມີໂຕນີ້ໝັ້ນຄົງ ມັນກໍໂອເຄ. ເອົາ ພີ່ນ້ອງເອີຍ. ຫຼັງຈາກທີ່ໃສ່ຜ້າກະແຕແລ້ວ ມັນຊິເປັນຈັ່ງໃດ? ອັນນີ້ຄືທີແລກໆ ເອົາແຕ່ທີ່ໃສ່ແລ້ວກໍຜ້າກະແຕ ພໍດີເລີຍ. ໂອ້ ຕັດອີກໜ້ອຍໜຶ່ງ ຕັດອອກໜ້ອຍໜຶ່ງ ຄັກໆໆ ສອງແຜ່ນພໍດີເລີຍ. ຄັກບໍ່? ສອງແຜ່ນພໍດີເລີຍນະພີ່ນ້ອງ. ຕັດປາຍມັນອອກໜ້ອຍໜຶ່ງ. ຄັນບໍ່ຮອງຢູ່ພື້ນໄດ້ບໍ່? ພີ່ນ້ອງເພິ່ນກໍໝົດມື້ເລີຍ. ງາມ. ກາຍເທື່ອລະໜ້ອຍພໍ ເອົາເທື່ອລະໜ້ອຍພໍ. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກໍຊິໄດ້ດຳເນີນການຕໍ່. ໂອ້ ຄັກຫຼາຍ ພີ່ນ້ອງເອີຍ. ພຸ້ນ ອາເວີຍກໍໄດ້ຂອງມາແລ້ວ ພີ່ນ້ອງເອີຍ ຕະປູ ນີ້ ນ້ຳກໍຕາກແດດເນາະ. ນີ້ ພີ່ນ້ອງເອີຍ ປໍແຫຼມເລີຍບາດນີ້ ພີ່ນ້ອງເອີຍ. ແຕ່ວ່າເຮົາຊິເອົາຝາແຖບ ເອົາ ເອົາເລີຍ. ເທົ່າໃດນັ້ນນະ? 50 ໂລ 50. ແມ່ນ ອໍ ພີ່ນ້ອງເອີຍ ເອົາ ໂອເຄ. ສັງກະສີນີ້ແຜ່ນເທົ່າໃດນີ້? 6 ຟຸດ. ຈັກພັນ? 3-4 ພັນເນາະ. ແມ່ນ. ເອົາ ພີ່ນ້ອງເອີຍ ກະປະມານນີ້ແຫຼະພີ່ນ້ອງ. ໂອເຄ. ນີ້ເລີຍ ຈັດໄປເລີຍພີ່ນ້ອງເອີຍ. ນີ້ແຫຼະ ເອົ້າ ຢ່າມັນເປັນຊ່ອງລົມໜ້ອຍໜຶ່ງພີ່ນ້ອງເອີຍ. ປູແປ້ນມັນບໍ່ມີບ່ອນລົດເຂົ້າແລ້ວ. ຄັກອີ່ຫຼີພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ກະຊິໄດ້ເສັດແລ້ວເນາະ ໃກ້ແລ້ວພີ່ນ້ອງເອີຍ. ນີ້ ຄັກອີ່ຫຼີພີ່ນ້ອງເອີຍ ນີ້. ເຢັນໄດ໋ບາດນີ້ເນາະ. ເຢັນເນາະ. ກິນໃສ່ກາເຟນົມແຮງເຢັນກວ່ານີ້ເນາະ. ແມ່ນ ແມ່ນ ແມ່ນ. ຄັກແລ້ວບາດນີ້ເນາະ. ເຂົ້າມາສຳຫຼວດເບິ່ງຂ້າງໃນພີ່ນ້ອງເອີຍ. ປາດໂທ້ ບາດນີ້ ຫຼູຫຼາອະລັງການເລີຍພີ່ນ້ອງເອີຍ. ນີ້ ຄັກຂຶ້ນມາອີກພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ນີ້ ຍັງອີກສອງສົ້ນ ພີ່ນ້ອງເອີຍ. ຕັດໄດ້ບັດນີ້ ຕັດ ເອົາມາຕັດຢູ່. ເອົາ ພີ່ນ້ອງເອີຍ ລອງເບິ່ງດູ ເປັນແນວໃດອີກບາດນີ້ ພີ່ນ້ອງເອີຍ. ດຽວຊິທັບໃຫ້ຈັກໜ່ອຍ. ທັບເອົາເລີຍ ທັບເອົາເລີຍ. ເອົາ ເອົາຕອກກັນ ຄືວ່າແນວໃດ ພີ່ນ້ອງເອີຍ ເບິ່ງຄັກເລີຍ. ເອົ້າ ພີ່ນ້ອງເອີຍ ຄັກຢູ່ນີ້ ຫຼັງມີແອວ ນີ້ ພີ່ນ້ອງເອີຍ. ທາງນີ້ກະອາດຊິບໍ່ມີແອວແດ່ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳ ເພາະວ່າມັນຊິເປັນແຜ່ນດຽວຍາວຂຶ້ນໄປເລີຍເນາະ ພີ່ນ້ອງເນາະ. ໂທ້ ອອກມາກໍຊິລັກສະນະນີ້ນະ ພີ່ນ້ອງເອີຍ. ກະຕ໊ອບໃໝ່ ພີ່ນ້ອງເອີຍ ເຄາະກະເທີບມາໃໝ່ ພີ່ນ້ອງເອີຍ. ນີ້ ຄັກຢູ່ ນີ້ ຕໍ່ອອກມາຄືເຮືອນຕູ້ໂຈ້ຍ ພີ່ນ້ອງເອີຍ. ເອົາ ຄັກເລີຍ ຄັກ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ. ເອົາ ໂອເຄເນາະ ພີ່ນ້ອງເນາະ ເຮົາກໍຊິເບິ່ງໄປເລື້ອຍໆ ພີ່ນ້ອງ ສະຖານະການ ການເຮັດກະຕ໊ອບຂອງນ້ອງເບີຍເກາະເທີບມານີ້ກະຖືວ່າສຸດຍອດແຮງອີ່ຫຼີ ໃຫຍ່ ພີ່ນ້ອງເອີຍ ໃຫຍ່ກວ້າງເນາະ ພີ່ນ້ອງເອີຍ. ກະຖືວ່າສຸດຍອດ ສ່ຳດຽວກັບຂອງຕູ້ໂຈ້ຍ ພີ່ນ້ອງເອີຍ ນີ້ເນາະ. ຄັກໆໆໆ ພີ່ນ້ອງເອີຍ. ອັນນີ້ກໍຊິປິດເຂົ້າມາ ເນັ້ນເຂົ້າມາ ບໍ່ໃຫ້ພວກອີ່ຫຍັງເຂົ້າມາ. ເອົາເພ ຕ້ອງເອົາມາທາງນອກພີ້ ຕ້ອງເອົາມາທາງພີ້ ບໍ່ຕ້ອງເຂົ້າໄປເບິ່ງນຳເສື້ອຜ້າ. ແມ່ນລະ ຄວາມ ເອົາ ຊິຈັບໃຫ້ທາງຊ່າງນຳແດ່ນີ້. ດຽວໄປເບິ່ງດ້ານນອກກ່ອນເດີພີ່ນ້ອງວ່າເປັນຈັ່ງໃດ. ບໍ່ໄດ້ຍູ້ອອກນອກ ອອກໄມ້ ບໍ່ໄດ້ຍູ້ອອກນອກນັ້ນ. ອອກເລີຍໄມ້ ບໍ່ໃຫ້ຂາດ ຮະ ບໍ່ໃຫ້ຂາດກໍຢ່າ. ບໍ່ໃຫ້ຂາດກໍໄດ້ ໂອເຄ ໄດ້ແລ້ວສ່ຳນີ້. ໂອເຄ ໄດ້ແລ້ວ ງາມໆ. ຮະ ໄດ້ບໍ່? ບໍ່ໄດ້ເຮັດໄມ້ເຮັດຄານຊື່ ຮະ ເດືອນໜຶ່ງ ໄມ້ເດ້. ອໍ ນີ້ໃສ່ຕົວນີ້ ໃສ່ຂ້າງໃນ. ເອົາອອກເລີຍ ເອົາອອກເລີຍຕົວນີ້ ນີ້ແຫຼະ ຂ້າງໃນອີກ. ບໍ່ຕັດເອົາໄປເຮັດປະຕູມັນກໍເຫຼືອແລ້ວ. ແມ່ນແຫຼະ ໂອເຄ ໂອເຄ ນັ້ນແຫຼະ ເຂົາເອົາໄປຂ້າງໃນເລີຍ ນັ້ນແຫຼະ ເອົາໄປເລີຍ ເອົາ ພີ່ນ້ອງເອີຍ. ໄປ ເອົ້າ ພີ່ນ້ອງ ຕອນນີ້ກະທາງຊ່າງເພິ່ນກະ ໂອ້ ກໍ່ໃກ້ຊິແລ້ວແຫຼະ ແຮງໃກ້ຊິແລ້ວແຫຼະ ພີ່ນ້ອງເວົ້າ ໜ້າຢູ່ກະດໍ້ ພີ່ນ້ອງເອີຍ ບາດນີ້ ພີ່ນ້ອງເນາະ ປະຕູກະ ໂອ້ ສຸດຍອດ ພີ່ນ້ອງເອີຍ ງາມໆ. ປະຕູຫ້ອງເຊົ່າ ປະຕູຫ້ອງເຊົ່າ ພີ່ນ້ອງເອີຍ ຊ່າງເພິ່ນວ່າ ຄັກໆໆ ພີ່ນ້ອງເອີຍ ປະຕູຫ້ອງເຊົ່າ ມີລອງເທົ້າສອງຄູ່ຄຽງກັນ. ເອີຍ ມັນບໍ່ແມ່ນລະ ພີ່ນ້ອງເອີຍ ອັນ ຄືວ່າປະຕູເພິ່ນງາມໄດ໋ ພີ່ນ້ອງເອີຍ ຄັກອີ່ຫຼີ ເພິ່ນເຮັດ ຊ່າງເພິ່ນນີ້ ມືອາຊີບເນາະ. ໂອ້ ຄັກໆໆ ຮອບນີ້ ພີ່ນ້ອງເອີຍ ປາດໂທ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ ມືອາຊີບອີ່ຫຼີຊ່າງເນາະ ຄັກຫຼາຍຊ່າງເອີຍ. ຈັກໜ້ອຍກໍຊິໄດ້ເສັດແຫຼະ ພີ່ນ້ອງເອີຍເນາະ ຄັກອີ່ຫຼີ ພີ່ນ້ອງເອີຍ. ນີ້ເດີ ນີ້ ພີ່ນ້ອງເອີຍ. ຄັກແລ້ວ ພີ່ນ້ອງເອີຍ. ຢຽບເຂົ້າມາຈະປະໄວ້ທາງນັ້ນ ປະເລີຍທາງ ດອກປະຕູມີຄົບເບິດບານນີ້ ໂອ້ຍ ງາມແຫຼະ ບາດເບີຍພີ່ນ້ອງເອີຍ ຄັກອີ່ຫຼີພີ່ນ້ອງເອີຍ ນີ້ ເອົ້າ ພີ່ນ້ອງເອີຍ ຕໍ່ໄປກະຍັງຄົງເຫຼືອແຕ່ເຮືອນໃຫຍ່ພີ່ນ້ອງເອີຍ ງົບປະມານກໍບໍ່ຄ່ອຍມີພີ່ນ້ອງເອີຍ ບໍ່ມີຫຼາຍເລີຍພີ່ນ້ອງເອີຍ ໃຜທີ່ຢາກຊ່ວຍເຫຼືອທາງນ້ອງອາເບີຍພີ່ນ້ອງເອີຍ ເອົາບຸນເອົາທານພີ່ນ້ອງເອີຍ ເຮົາກໍຈະໄດ້ເຮັດອັນເຮືອນລັກສະນະວ່າ 6 ຄູນ 5 ພີ່ນ້ອງເອີຍ ກໍບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ ແຕ່ຊິເຮັດງາມແດ່ ຖ້າເກີດວ່າມີງົບປະມານເນາະພີ່ນ້ອງເນາະ ເຂົ້າມາ ຖືວ່າກາບວິງວອນພີ່ນ້ອງເອີຍ ວິງວອນຜູ້ໃຫຍ່ໃຈດີ ຫຼືວ່າຜູ້ໃດທີ່ມີທຶນຊັບ ຫຼືວ່າຜູ້ໃດທີ່ຢາກຊ່ອຍທາງນ້ອງອາເບີຍ ເພິ່ນກໍຍິນດີເດີ ບ່າວລາວຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ ຊ່ອຍເອົາລູກກຳພ້າພີ່ນ້ອງເອີຍ ລູກກຳພ້ານາກຳພອຍພີ່ນ້ອງເອີຍ ຊ່ອຍເພິ່ນເນາະ ພໍໄດ້ມີທີ່ຢູ່ອາໄສພີ່ນ້ອງເອີຍເນາະ ພໍບໍ່ໃຫ້ໄປເລ່ລ່ອນ ຫຼືວ່າໄປນອນໃນປ່າໃນດົງເນາະ ພີ່ນ້ອງເອີຍ ກໍຊິເປັນໃນສ່ວນຂອງອັນຫຼັກຄົວ ກໍໃກ້ຊິແລ້ວແຫຼະພີ່ນ້ອງເອີຍ ຍັງຂາດເຈັດແປດເກົ້າຫຼັກເນາະ ນີ້ ແລ້ວກໍຊິໃສ່ຕາໜ່າງໄປເລີຍພີ່ນ້ອງເອີຍ ນີ້ເນາະ ງົວມາທາງນີ້ກໍຍັງເຫຼືອແຕ່ປະຕູພີ່ນ້ອງເອີຍ ເຂດນີ້ກໍສ້າງກໍເສັດສົມບູນພໍແລ້ວ ເພິ່ນວ່າ ເອົາ ພີ່ນ້ອງເອີຍ ຄັກອີ່ຫຼີອັນນີ້ຮະ ເນາະ ຄັກສົມໃຈພີ່ນ້ອງເອີຍ ນີ້ ເອົາ ພີ່ນ້ອງເອີຍ ນີ້ ປັບ ສຳເລັດ ສຳເລັດ ພີ່ນ້ອງເອີຍ ບາດນີ້ ນີ້ ຄັກອີ່ຫຼີ ແໜ້ນຕຶງໆເລີຍພີ່ນ້ອງເອີຍ ບານພັບ ຊ່ຳນີ້ລະ ເນາະ ຄັກເລີຍ ລອງປິດຕູ້ຊ່າງ ລອງປິດເບິ່ງດູ ມັນຊິຊ່ຳໃດພີ່ນ້ອງເອີຍ ພໍຊ່ຳນີ້ ດີກວ່ານີ້ເຂົາຍັງເອົາເລີຍເນາະຊ່າງເນາະ ອໍ ພີ່ນ້ອງເອີຍ ເອົາ ໂອ້ ຄັກອີ່ຫຼີບາດນີ້ ຊ່ຳນີ້ລະ ໂອ້ ງາມແລ້ວຊ່ຳນີ້ ດີກວ່ານີ້ຫາບໍ່ມີອີກແລ້ວພີ່ນ້ອງເອີຍ ເອົາ ຕົວນີ້ມັນອັນນ່າ ເຮົາຖາກເອົາກໍໄດ້ເນາະ ໂອ້ ຖາກເອົາ ຖາກເອົາພີ່ນ້ອງເອີຍ ໂອ້ຍ ບໍ່ຕ້ອງຖາກ ບໍ່ຕ້ອງຖາກກໍໄດ້ເນາະ ນີ້ເຮົາເຮັດປົດລັອກອັນນີ້ເນາະ ໃສ່ບານພັບອັນນີ້ກໍໄດ້ເນາະ ລັອກເອົາເນາະ ອໍ ເທີ ພີ່ນ້ອງເອີຍ ຄັກອີ່ຫຼີ ເອົາ ເປີດເບິ່ງ ໂອ້ ປະຕູພີ່ນ້ອງເອີຍ ປະຕູຫ້ອງເຊົ່າເພິ່ນວ່າ ທາງຊ່າງເພິ່ນເວົ້າ ແຮ່ງເວົ້າຕະຫຼົກໄປອີກແບບໜຶ່ງອີກພີ່ນ້ອງເອີຍ ເສັດສົມບູນພີ່ນ້ອງເອີຍ ອັນນ່າຕິດບັດ ອັນນ່າໃຫ້ແດ່ເດີ ອັນຊ່າງ ເອົາກະແຈມາໃຫ້ເພິ່ນຕິດໃຫ້ແດ່ ອັນນ່າ ກະແຈລັອກນະ ມີຢູ່ ນັ້ນແຫຼະ ນີ້ ພີ່ນ້ອງເອີຍ ນີ້ ລັອກໃສ່ລຽບຮ້ອຍ ບາດນີ້ຊິໄປໃສມາໃສກໍລັອກຫ້ອງໄວ້ ອາເວີຍເພິ່ນ ພີ່ນ້ອງເອີຍ ທາງນີ້ບໍ່ ດ້ານນັ້ນ ດ້ານນັ້ນ ປຶບ ຕັນ ເອົາຕັດອອກເລີຍເນາະ ມາ ເອົາໃຫ້ມັນ ບໍ່ເປັນຫຍັງ ບໍ່ເປັນຫຍັງ ຊ່າງເອີຍ ພີ່ນ້ອງເອີຍ ຄັກອີ່ຫຼີ ຈົບສິ້ນພີ່ນ້ອງເອີຍ ຈົບພາລະກິດອັນຊ່າງເພິ່ນວ່າມື້ນີ້ ຮອບໜ້າເຮັດໃໝ່ອີກ ນີ້ໆ ຊ່າງ ສອດຕົວນີ້ ນີ້ມັນເຊື່ອງເດ້ ມັນຊິທັບບໍ່ໄດ້ ແປະໄວ້ທາງໃນກໍເປັນຫຍັງຊັ້ນ ເບິ່ງ ບໍ່ໄດ້ ກາຍອີກ ກາຍ ນີ້ ເພາະມັນຕ້ອງຢູ່ຈັ່ງຊີ້ ເປັນແນວມັນ ຈະໄວ້ເຊື່ອງທາງໃນ ນີ້ ນີ້ໆໆ ແລ້ວຕອກລັອກນີ້ ນີ້ ຕົວນີ້ ໃສ່ຕົວນີ້ ນີ້ກໍໄດ້ ຊ່າງ ເອົາ ບໍ່ໄດ້ ຍາວ ນີ້ ນີ້ ຍາວ ຍາວ ໂພດ ເອົາ ນີ້ ບາດນີ້ ນີ້ ແລ້ວ ແລ້ວບາດນີ້ເນາະພີ່ນ້ອງ ມີບ່ອນພັກບ່ອນເຊົາແລ້ວໄດ໋ບາດນີ້ ເນາະ ແລ້ວ ໂຮງແຮມຫ້າດາວ ວ່າບ່າວແອນ ໂຮງແຮມຂອງບ່າວແອນກັບບ່າວຫຼ້າ ອັນຢູທູບເບີຄົນຈົນພີ່ນ້ອງເອີຍ ເງິນເຊົ່າຫ້ອງ ເອົ້າ ອັນຊ່ຳທີ່ມີພີ່ນ້ອງເອີຍ ຊ່ຳໃດກໍຢູ່ໄປເນາະ ຄັກແຫຼະພີ່ນ້ອງເອີຍ ນີ້ ຊ່ຳເຮັດໄດ້ນີ້ແຫຼະ ຊ່ຳເຮັດໄດ້ເນາະພີ່ນ້ອງເອີຍ ທາງອ້າຍລາວກໍຄິດວ່າແລກໆ ມັນຊິແລ້ວໄວກໍເບິດມື້ເນາະ ອັນນີ້ ຕອນສຸດທ້າຍ ຄັກບາດນີ້. ໂອ້ ເພິ່ນເບັດໃຫ້ຄັກໃຫ້ນະພີ່ນ້ອງເອີຍ. ຈະຢ່າໃຫ້ມັນເຂົ້າແບບນະ ເວລາເຮົາລັອກນະ. ເຂົ້າກຣຶບເນາະ. ແມ່ນແຫຼະ. ເດ້ ໂອ້ ຄັກອີ່ຫຼີ. ໂອ້ ບໍ່ໄດ້ຕັດອອກ. ໄດ້ແລ້ວ ມັນຄາຍລັອກແລ້ວ. ຮະ? ແນວນັ້ນ. ແລ້ວບາດນີ້ ໂອ້ ເປະເລີຍ ເປະເວີ ພີ່ນ້ອງເອີຍ. ໃສ່ຕົວນີ້ບາດນີ້. ນີ້ ງາມອີ່ຫຼີພີ່ນ້ອງເອີຍ ບາດນີ້. ກົດອີກໜ້ອຍ. ຖອດເນາະ ມັນຊິຖອດອອກ. ຄັກໆໆໆ ຄັນເຮົາວ່າແອນເນາະ ແບບເພິ່ນຊິຫາວິທີປັບໃສ່ໃຫ້ມັນເຂົ້າທີ່ເຂົ້າທາງພີ່ນ້ອງເອີຍ. ຕິດ ຄັນຢຽບໂພດບໍ່ໄດ້ ອັນນີ້ເນາະ. ເຂົ້າຕອກໜ້ອຍໜຶ່ງດູ. ມັນກົງ ກົງລຳ ມັນກົງເນາະ. ພໍ. ໃສ່ລອງດູ. ແລະ ພາລະກິດຕໍ່ເຕີມກະຕັອບ. ອັນນີ້ຄືຂັ້ນຕອນສຸດທ້າຍແລ້ວພີ່ນ້ອງເອີຍ ໃສ່ບານລັອກ ໃສ່ກັນລັອກປະຕູ. ໂອ້ ສວຍງາມຕາມທ້ອງເລື່ອງພີ່ນ້ອງເອີຍ. ເອົາ ຕອກຂ້າງໃດຂ້າງໜຶ່ງກ່ອນເດີ. ເອົາ ຈັດໄປບາດ. ທ້າຍແລ້ວ ມາ ນີ້ແລ້ວ ກົດແລ້ວ. ໂອ້ ເປະເວີ ແໜ້ນ. ເຮີ້ຍ ຫົດລົງ. ຄັກລະພີ່ນ້ອງເອີຍ. ເນາະ. ຂັ້ນຕອນສຸດທ້າຍ. ຂັ້ນຕອນສຸດທ້າຍ. ອ້າວ ແນ່ ໃນທີ່ສຸດກະເສັດພີ່ນ້ອງເອີຍ. ເອົາ ບໍ່ຕອກຄັກ. ໂອ້ ໄດ້ເລື່ອງອະ. ນີ້ແຫຼະເນາະພີ່ນ້ອງ ປະມານນີ້. ປຶບເລີຍ. ໃຊ້ກະແຈມັນມີລູກກະແຈມັນ. ຈັກແລ້ວ. ໂອ້ ກະແຈມັນມີຢູ່. ເອົາ ດຽວເອົາກະແຈມາລອງເບິ່ງ. ເອົາ ມີກະແຈລອງ ບ່າວພອນກໍໄດ້ຊື້ມື້ວານນີ້ ພະລາຝາກຊື້. ໂອ້ ບານພັບກໍມີຕົວນີ້ນີ້. ໃສ່ຕົວຈັບນຳແດ່ນີ້. ໂອ້ຍ ໂທດ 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 ຊ່າງ ໂທດ. ໂອ້ຍ ໂທດທີເດີ. ຕອກເອົາເລີຍ ພີ່ນ້ອງເອີຍ. ເຊືອກຜູກເອົາ ພວກຕອກຜູກຂອງຊິນີ້. ອໍ ໄດ້ເນາະ. ເອົາ ພີ່ນ້ອງເອີຍ ເບິ່ງກັນໄປ. ມີບ່ອນລັອກເນາະ. ມັນບໍ່ມີບ່ອນຕອກເດ້ ມັນໂລ່ງ. ໂອເຄ. ມັນໜ້າຊິຈະເອົາໄມ້ມາຕອກໃສ່ນີ້. ຕອກໃສ່ນີ້ເລີຍກໍມັນຊິມາໃສ່ລັອກ. ໂອເຄ ໂອເຄ. ໄດ້ສ່ຳນີ້. ໂອເຄ ເອົາ ພີ່ນ້ອງເອີຍ. ເດີ ຕະປູເກັບເອົາເອງເດີ ຕະປູເດີ. ໂດຍ ໂດຍ. ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ກະເສັດໄປຕາມຂັ້ນຕອນ ພີ່ນ້ອງເອີຍ. ເອົາໄວ້ຕອກແຕກມືໃໝ່ອີກ. ໂອ້ ແມ່ນ ພີ່ນ້ອງເອີຍ. ມີ ຂອງເຮົາອັນດ້າມນັ້ນເດ້ ໃຊ້ຄ້ອນຕີໄປໃສແລ້ວບັດນີ້? ເດ້ ເອົາອອກມາເລີຍ ເຮົາຊິໄດ້ຕໍ່ເຕີມຕົວນີ້ໜ້ອຍໜຶ່ງ. ແມ່ນແລ້ວ ເຮົາກໍອັດຕົວນີ້ເລີຍນີ້. ແມ່ນ. ອັນນີ້ເລັກນ້ອຍເນາະພີ່ນ້ອງ. ແມ່ນ ພີ່ນ້ອງເອີຍ. ເອົາ ໃຫ້ນ້ອງເອົາລົດໄປຕໍ່ ບາດນີ້ ຈັ່ງໃດກໍຢ່າ ພີ່ນ້ອງເອີຍ. ແລ້ວແຫຼະບາດນີ້ ພໍ້ກັນໃໝ່ ພີ່ນ້ອງເອີຍ ຄລິບໜ້າ. ຄລິບນີ້ກໍບໍ່ມີຫຍັງຫຼາຍ ຊ່າງກໍຈະໄດ້ເມືອແລ້ວ. ເອົາ ຊິໄດ້ ອັນ ໃຜມີໜ້າທີ່ຈ່າຍເງິນໃຫ້ທາງຊ່າງກໍຈັດການໂລດເດີ. ເອົາ ທາງບໍ່ຫຼ້າກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເອີຍ. ເອົາ ບາຍບາຍ.